ອນນີ້ແມ່ນພວກເຮົາກຳລັງມາຊື້ເນາະທຸກຄົນ, ຊື້ເຄື່ອງກຽມໄປມື້ອື່ນ. ໃຜຊື້ຫຍັງແດ່? ມາເບິ່ງແດ່ ມາເບິ່ງແດ່. ສິ່ງທີ່ຕ້ອງກຽມ ຂະໜົມ ຈະເປັນພວກແບບເບຣກຟາສເນາະ ສ່ວນຫຼາຍ ນົມ. ພວກນັ້ນໄດ້ກຽມຫຍັງ? ນີ້ກິນຕອນກາງຄືນກໍເບິດລະ. ຫ້າມກິນ ຕ້ອງເກັບໄວ້ກິນມື້ອື່ນ ສະຕາດແຕ່ 5 ໂມງເຊົ້າ. ອັນນີ້ຊື້ເອົານ້ຳຖິ້ມ ເອົາຝາຢ່າງດຽວ. ກິນນ້ຳດື່ມລໍ ກິນລໍ ກິນແລ້ວລໍ. ມື້ອື່ນເຈີກັນເດີ 5 ໂມງ ບາຍ. ຮັລໂຫຼທຸກຄົນ ຕອນນີ້ມາພົບກັບຊ່ອງຂອງແປ້ງອີກເນາະ ແປ້ງຊ່າຊາແນວທຸກຄົນ. ມື້ນີ້ແປ້ງກຳລັງຈະພາທຸກຄົນໄປປີນພູ. ຕອນນີ້ເປັນເວລາ 5 ໂມງເຄິ່ງທຸກຄົນ ໂຄດເຊົ້າເລີຍ ຕື່ນແຕ່ 4 ໂມງພຸ້ນນະ. ທຸກຄົນເບິ່ງແບບຍັງມືດໆຢູ່ ນີ້ 5 ໂມງເຄິ່ງ. ໄປທຸກຄົນ ໄປກັນເລີຍ. ທຸກຄົນ ຮອດແລ້ວ. ອັນນີ້ແບບມາແບບບໍ່ໄດ້ກຽມຫຍັງເລີຍ ແບບບໍ່ຮູ້ວ່າເຂົາເຈົ້າຈະເປີດຫຼືຫຍັງຫຍັງຫຼືບໍ່ ແຕ່ດີແບບທີ່ເຮົາມາແລ້ວເຂົາເຈົ້າເປີດແລ້ວ. ນີ້ ລົງໄປເລີຍ. ໂອ້ຍ ພວກເຮົາອາດຈະຂຶ້ນໄປເທິງອັນນັ້ນນະ. ເຈົ້າໜ້າຍເຂົາເຈົ້າກໍມາແຫຼະ ເຈົ້າໜ້າຍກໍພາເຂົາ ຍັງມີຄົນມາຫຼາຍຫວາ? ມື້ນີ້ກໍໜ້າຈະມີຫຼາຍກຸ່ມຢູ່. ເຈົ້າເຄີຍຂຶ້ນແລ້ວຫວາ? ຍັງ. ບໍ່ ແຕ່ພວກເຮົານັກເດີນປ່າ ເພາະວ່າເຮົາເປັນນົກດຸ. ພວກໄປຢູ່ວັງວຽງອະເດ. ກິນກາເຟກ່ອນເນາະ ຖ້າແຈ້ງໆກ່ອນ. ດຽວຈັ່ງໃດເຂົາເຈົ້າມາລວມໂຕກັນ ແລ້ວກໍໄປຫາຈັງຫວະຂຶ້ນນຳໝູ່ເຈົ້າໄປ. ໂດຍ. ຈັ່ງໃດເຂົາເຈົ້າກໍມາ 6 ໂມງແລ້ວແມ່ນເຂົາເຈົ້າເລີ່ມມາ. ທຸກທິດເລີຍວ່າຄົນມາ. ເຈົ້າ ສຸກເສົາອາທິດຄົນລາວຈະຫຼາຍ ວັນທຳມະດາຕ່າງປະເທດ. ມາສັ່ງກາເຟ. ວິວ. ຮັລໂຫຼ ໄປທາງນີ້ກ່ອນກໍໄດ້. ທຸກຄົນ ຕອນນີ້ເຮົາມານັ່ງແບບດິງກາເຟຊິວໆກ່ອນ ແລ້ວຈຶ່ງເອົາເຄື່ອງລົງມາເນາະ. ນີ້ ໝູ່ຮ່ວມທຣິບ. ຮັລໂຫຼ ແນະນຳໂຕແດ່. ແບັງ ແບັງ ໄປ ອັນນີ້ ເອົາຄວາມພ້ອມມາເທົ່າໃດ? ອັນນີ້ຍັງບໍ່ເຄີຍປີນພູ ອັນນີ້ເປັນຄັ້ງແລກແມ່ນບໍ່? 50 50 ແມ່ນ 50 50 ຕ້ອງລອດ. ໄປ. ແຈ້ງແລ້ວທຸກຄົນ ດຽວກິນນີ້ແລ້ວພວກເຮົາກໍຈະເລີ່ມຂຶ້ນກັນເລີຍ. ຂຶ້ນຫຍັງ? ຂຶ້ນຜາ ຂຶ້ນເຂົາ. ຕອນມື້ວານນີ້ກັບຕອນມາຫ້າວດຸງໆ ຫາເບິ່ງຕອນຂຶ້ນໄປເດີທຸກຄົນ. ອັນພວກນີ້ນະ ເຮັດໜ້າຄືຖືກບັງຄັບມານີ້ແຫຼະ ເບິ່ງແມ ຍິ້ມ ສູ້ບໍ່ສູ້? ໄປ ດຽວອັນນີ້ເຮົາໄປເອົາເຄື່ອງ ຕຽມເຄື່ອງຢູ່ລົດຖ້າເຂົາເຈົ້າແມ່ນບໍ່? ໄປ. ປ້າ ຄົນມາບັກຫຼາຍແລ້ວ ຄົນມາເຍອະແລ້ວ. ນີ້ທາງທີ່ເຮົາຈະຂຶ້ນໄປ. ຕອນນີ້ມາເອົາເຄື່ອງຢູ່ລົດກ່ອນ. ໃສ່ແດ່ ໃສ່ລົດໃຫ້ແດ່. ພ້ອມລະບໍ່? ກຳລັງເອົາເກັບກະເປົາແລ້ວທຸກຄົນ. ນີ້ ແພັກນີ້ ນີ້ ເຈົ້າແບກຂຶ້ນໄປເລີຍ ນີ້ ກ້າມໂຊ. ໂອ້ ມາເອົານ້ຳເພິ່ນນະ. ເອົາ ໄປຊື່ໆເລີຍຫວາ? ກໍຊື່ໃນທາງຂຶ້ນພູນະ. ນີ້ຫວາ ເຮົາໄປທາງນີ້ຫວາ ທຸກຄົນ. ພໍບໍ່? ແລ້ວຊິໄປສົ່ງ ຊິໄປສົ່ງຫາອີກກຸ່ມໜຶ່ງ ເຂົາເຈົ້າຢູ່ລຸ່ມນອນ ໂດຍ ເຕັນຢູ່ຫັ້ນ ຂຶ້ນ ແລ້ວເຂົາຊິຂຶ້ນໄປຊິ. ແມ່ນ. ໄປ. ຍ່າງທາງເດີ ຍ່າງ ໂດຍ ຖ້າລາວບອກວ່າຈະໄປສົ່ງ. ຍິ້ມແຫຼະທຸກຄົນ. ຊິວໆທຸກຄົນ ເພາະວ່າອັນນີ້ເຄີຍໄປຍ່າງແລ້ວຢູ່ຜາເງິນ ແຕ່ຕອນໄປມັນກໍບໍ່ຊິວດອກ ຄືວ່ານີ້ເປັນຄັ້ງທີສອງ ມັນກໍຕ້ອງລຶ້ງແດ່. ນີ້ ເພື່ອນຮ່ວມທາງ. ທີ່ຖືກບັງຄັບມາ. ມາວອກນີ້ແບບຢາກຖ່າຍໃຫ້ເບິ່ງໂດຍສະເພາະນີ້. ອ້າວ ທຸກຄົນ ນີ້ ຟີລກູດຢູ່ໃດ໋. ເບິ່ງ ອ້າຍລາວບອກວ່າມີອັນ ເຂົາເຈົ້າມາກາງເຕັນນອນຢູ່ນີ້ນຳ ແລ້ວເຂົາເຈົ້າກໍຈະກຽມຂຶ້ນໄປຄືກັນ. ລາວບອກວ່າຈະຍ່າງໄປສົ່ງເຮົາຢູ່ເທິງຫັ້ນຫາເຂົາເຈົ້າ ເພາະລາວແບບ ພວກເຮົາເປັນເດັກນ້ອຍ ຢ້ານແບບບໍ່ຊຳນານທາງອີ່ຫຍັງ. ໄປກັນເລີຍ. ນີ້ທຸກຄົນ ໂຄດຕຽມພ້ອມ ໝວກ ກະເປົາ. ຕອນນີ້ແປ້ງເປີດຊ່ອງມາໄດ້ປະມານປີປາຍໆແລ້ວທຸກຄົນ ມີຟອລໂລເວີຢູ່ໃນຊ່ອງແມ່ນແບບ 7000 ຄົນ. ມື້ນີ້ເລີຍແບບມາທ້າເນາະ ໃຫ້ຮອດ 10000 ຄົນທຸກຄົນ ຈະກິ້ງແຕ່ພູລົງມາ ຈະກິ້ງແຕ່ພູລົງມາ. ສາມຄົນທີ່ບອກ ເຈັດຄົນ. ດຽວ ຕາກ້ອງຖ່າຍເນາະ ເມື່ອຍແບບ ເດີທຸກຄົນ ຕອນນີ້ມັນກຳລັງຂຶ້ນ ຕາກ້ອງເສຍແລ້ວ ມີຄວາມສັ່ນໆແລ້ວ. ຄັນບໍ່ຢາກຖືກ້ອງໜັກລະ ເອົາໄມ້ເຊລຟີສັ່ນລົງອີກ. ແບບຢ່າໃຫ້ມັນສຽງ. ຮະ? ໂອ້ຍ ຄັນເຮົາຂຶ້ນມາເອງກໍບໍ່ຮູ້ທາງ ມີແຕ່ນຳເນາະ. ໂອ້ ຊິວໆ. ໂອ້ຍ ເມື່ອຍ ໝົດບັກຫຼາຍທຸກຄົນ. ບອກແລ້ວຕ້ອງແຕ່ງໂຕມາແບບເຊຟຕົວເອງ. ທາງມາແລ້ວ ຫຼັງຈາກທີ່ເຂົາເຈົ້າກັດຢູ່ ຫາກິນນ້ຳກ່ອນທຸກຄົນ. ນີ້ກັດເຂົ້າໃນນີ້ ມຶງບອກ ເມື່ອຍ ກິນຫຼາຍກໍບໍ່ໄດ້. ນີ້ ໜ້ອຍໜຶ່ງພໍເຊົາເມື່ອຍ. ໃຫ້ມາກິນເດີ. ເອົາ ເອົາ ເມື່ອຍມັນ ດື່ມນ້ຳຍັງບໍ່ພໍທຸກຄົນ ດຽວຝາກໄປລຸ້ນໂຊກນຳເດີ ຢ່າລືມ. ຢ່າເອົານ້ຳເຂົ້າໂຄສະນາ. ເປັນຫຍັງ? ເອົ້າ ເຂົາຈະບໍ່ໄດ້ຈ້າງເນາະ. ອໍ ແມ່ນ ເຮົາບໍ່ໄດ້ກິນນ້ຳດື່ມຫົວເສືອເດີທຸກຄົນ ບໍ່ແມ່ນຕຸກ 3000 ບໍ່ແມ່ນໂຕມີຝາລຸ້ນໂຊກອີກ. ເອົາເລີຍ ແມ່ກິນບໍ່? ບໍ່ ຫຼັກສຸການບອກວ່າ ຢ່າກິນນ້ຳຫຼາຍ ເພາະມັນຈະເຮັດໃຫ້ເຮົາ ຍາມເຮົາຊິເຈັບສ້ວງ. ສອງຢອດ ເຈັບສ້ວງ ສ້ວງເປັນໂຕນີ້ແຫຼະ. ໄປ ທຸກຄົນ ມັນເມື່ອຍຢູ່ ແຕ່ຄິດວ່າຈະຄຸ້ມຄ່າໃນການມາຕັ້ງແຕ່ທາງຍ່າງຂຶ້ນມາແຕ່ລຸ່ມແລ້ວ. ໝາໄປໂຄດໄວ ໝາແຖວນີ້ໜ້າຈະຊຽນລະ. ຄ່ອຍໆຍ່າງ ຄ່ອຍໆຍ່າງ. ໄປ ໄປ. ບອກສອງຄົນນີ້ເລີຍນະ. ເຂົາເຈົ້າເກັ່ງເລີຍນະ ຍັງບໍ່ເຫັນຈົ່ມວ່າເມື່ອຍ. ອັນນີ້ໃບຫຍ້າເດ້ນີ້ ໃບສະໝຸນໄພ ຫົມຢານະ ລອງເດັດແລ້ວດົມໆໄໝ? ອັນນີ້ຍັງເປັນໃບ ອັນນີ້ຍັງເປັນໃບນ້ອຍເນາະ. ອີກອຶບໃຈດຽວ. ຖາມໝູ່ກ່ອນເປັນໜຶ່ງ. ແນມເຫັນແລ້ວທຸກຄົນ ແນມເຫັນແສງສະຫວ່າງແລ້ວ. ໂດຍ ໄດ້ໄປລ້ຽວຂວາ ລ້ຽວຂວາແລ້ວຍ່າງອີກຕໍ່ 5 ກິໂລແມັດ. ຄືບັນໄດນີ້ກໍຄືວ່າຈະຮອດແລ້ວແຫຼະທຸກຄົນ ຖ້າກູໄດ້. ມິດບັນໄດນີ້ກໍຄືວ່າຈະຮອດແລ້ວແຫຼະນີ້ນະ. ຍັງເທື່ອ ຍັງອີກຫວາ? ໄປທາງຂວາ ໄປເລີຍໄດ້ໄໝ? ນີ້ບໍ່ໄດ້ ໄປທີ່ສູງບໍ່ໄດ້ເມື່ອຍ. ຮອດແລ້ວນີ້. ມິດຊັນຄອມພລີດ ຮອດແລ້ວ. ຄົນ ຮອດແລ້ວ. ອັນນີ້ແມ່ນເບຣກຟາສຂອງພວກເຮົາ. ດຽວ ບ່ອນເຮົາຍ່າງຂຶ້ນມານະ. ຂະໜົມປັງເສັ້ນນົມແຜ່ນ 5,000 ເດີ. ເອີເດີ ຂະໜົມປັງເສັ້ນນົມແຜ່ນ 3,000 ລາຄາບໍ່ຢາກຫິ້ວລົງ. ບໍ່ຢາກຫິ້ວລົງເລີຍ. ລາຄາຂາຍຕາມລາຄາ. ກິນຊອຍແດ່. ແຈກຟຣີເດີ ໄປແຈກຟຣີ. ຈ່າຍໄປຈ່າຍມາຍັງບໍ່ມີຄົນກິນຊອຍແດ່. ເຮັດໃຫ້ເຂົາເຈົ້າ. ເອົາອັນນີ້ໃຫ້ເຂົາເຈົ້າ. ຕ້ອງເປີດແບບນີ້ ເພງຂອງໜູ ນັ້ນຫ່ວງນະ ລົມໜາວພັດມານະ ເອີ ເພງນັ້ນແຫຼະ. ນີ້ ເຮີ້ຍ ເວົ້າບໍ່ມ່ວນ. ເຮີ້ຍ ຮ້ອງຮຽນ ຮຽນນະໂດ ຮຽນໂດ ຮຽນໂດ. ຮຽນ ຮຽນ. ບໍ່ໄຫວ ບອກໄຫວ. ກິນເລີຍ ແຊບເດ້. ເອົາ ສາມກ້ອງຕົກ. ຊິຕົກ ກັບມາແມ່. ໜັກບໍ່ອັນນັ້ນ? ບໍ່. ແປ້ງມັນຍັງເຫຼືອໄໝ ແປ້ງ ເຫຼືອໄໝໂຕໜຶ່ງຍັງບໍ່ລົງມາ. ມັນຕ້ອງລົງມາທາງນັ້ນ. ບັກອັນນັ້ນກໍບໍ່ເອີ້ນເອົາໝູ່ແນ່ເນາະ. ເຂົາສັ້ນໆ ລົງມາໄດ້ຈັ່ງໃດວະ? ມັນໂດດລົງ. ທຸກຄົນເບິ່ງ ໂອ້ຍ ຄົນບາງເທື່ອຄົນຕຸ້ຍກໍມາບໍ່ໄດ້ເດີ ບັນໄດກໍຍັງນ້ອຍໆ ແລ້ວທາງອັນນັ້ນກໍຮ່ອມນ້ອຍໆອີກ. ແຕ່ໂຕນີ້ເປັນທາງລົງທຸກຄົນ ທາງຂຶ້ນກັບທາງລົງມັນຈະນັ້ນ ມັນຈະມີສອງທາງ ຂຶ້ນຕ່າງຫາກ ລົງຕ່າງຫາກ. ແຕ່ວ່າລົງທາງເກົ່າຄິດວ່າຈະດີກ່ອນ ແຕ່ອັນນີ້ມັນ ຄັນມາທາງນີ້ມັນມີອັນບ່ອນອັນເມື່ອກີ້ນີ້ທີ່ເຮົາແວ່ໄຫວ້ພະເດ້ ເລີຍຢາກລົງມາເບິ່ງ. ວ້າຍ ໂທລະສັບແມ່ງພີ. ໂອ້ຍ ເມືອກ່ອນເດີ ຮອດແລ້ວ. ໂອ້ຍ ເຢ້ ເປັນຈັ່ງໃດທຸກຄົນ? ສະແດງທຸກຄົນ ຕອນນີ້ກໍແບບສຳເລັດພາລະກິດເປັນທີ່ຮຽບຮ້ອຍເນາະ ພວກເຮົາກຳລັງເດີນທາງເມືອ. ຈະມາເລົ່າໃຫ້ຟັງໜ້ອຍໜຶ່ງ ຕອນແບບຂຶ້ນໄປນະທຸກຄົນ ມັນໂຄດ ໂຄດ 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 ໂຄດຂອງຄວາມເມື່ອຍ ແບບ ໜຶ່ງ ການແຕ່ງໂຕນະທຸກຄົນ ຕ້ອງເຊບຕົວເອງ ສອງ ແບບແມ່ນພວກເກີບອີ່ຫຍັງແຫຼະ ແບບໃສ່ເກີບອັນທຳມະດາມາບໍ່ໄດ້ ຕ້ອງເປັນເກີບແບບວ່າຄັດຊູອີ່ຫຍັງເທົ່ານັ້ນ. ແລ້ວກະແບບຜູ້ເຖົ້າເດັກນ້ອຍໜຶ່ງຫ້າມເລີຍ ບາງຄົນທໍ້ໃຈເນາະ ມີບາງຄົນແບບຂຶ້ນໄປແລ້ວກັບລົງມາ ແຕ່ພວກເຮົາກໍໄປຮອດເນາະທຸກຄົນ. ຕອນລົງມາຫັ້ນຈະບໍ່ເມື່ອຍປານໃດ ແຕ່ວ່າທາງໂຕນັ້ນຫັ້ນຍາກໆ ແລ້ວກະແບບເຈັບ ເຈັບຕີນ ໂຕເຈັບເລັບຕີນຫັ້ນນະ. ມື້ນີ້ກໍສຳເລັດໄປແລ້ວທຸກຄົນ ຄັນໃຜມັກຄລິບນີ້ກໍຝາກກົດໄລ ກົດແຊ ກົດຊັບສະໄຄຣບໃຫ້ແດ່ເດີ. ບາຍບາຍ ດຽວຈະມີຄລິບຕໍ່ໄປໃຫ້ເບິ່ງອີກແນ່ນອນ.